ຕ້ອງ. ບາດນີ້ເພິ່ນມາ ແບບປ້າເພິ່ນກໍມາແລ້ວ ເຮົາກໍມອບໃຫ້ເພິ່ນຄືນຫັ້ນນະ ແບບເຮົາເປັນຄົນຖືໄວ້. ບັນຫາຄົນໃນບ້ານແບບສ່ຽວແບບໝູ່ຄູ່ເຮົາຫັ້ນນະ ຄົນຮູ້ຈັກ ແມ່ນ ເຂົາກໍຊ່ອຍກັນ ແມ່ນລະວ່າເຮົາໄປຫາເຂົາ ອັນນີ້ເຂົາແບບເຂົາຊິໄປຫາຜູ້ໃດເນາະ ເດັກນ້ອຍ ບໍ່ມີຜູ້ໃດເນາະ ເຂົາກໍບໍ່ຈັກທາງຫາແຫຼະ ກໍມີແຕ່ມາຫາເຮົາຜູ້ຄົນຕິດກັນແບບນີ້ແຫຼະ. ຖືວ່າແຕ່ລະມື້ນັ້ນແບບວ່າຊ່ອຍຕົວເອງຫາເງິນຊື້ເຂົ້າຊື້ນ້ຳ. ບັດນີ້ຫັ້ນເຈົ້ານະຢູ່ເຮືອນຫຼັງນີ້ບໍ່ເນາະ? ແມ່ນ ກະຊິຢູ່ຮອດມື້ໃດຊະບັດນີ້ວ່າຂາຍໃຫ້ເພິ່ນ ແລ້ວເພິ່ນໃຫ້ຢູ່ມື້ໃດກໍໄປມື້ໃດກໍໄປແລ້ວ. ເພິ່ນໃຫ້ໄປມື້ໃດກໍໄປ ເຮົາກໍເນາະ. ລູກ ເວົ້າລູກເວົ້າລີບໄປແລ້ວບາດນີ້. ອ້າວ ບໍ່ໃຫ້ຢືນໃກ້ກັນແຮງປົບບາດນີ້ ຕາຍແລ້ວ ນີ້. ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເອີຍເນາະ. ອັນນີ້ກະມາເບິ່ງທາງນ້ອງເພິ່ນສີກຕອງວ່າ ລຳບາກແດ່ເນາະນີ້ລະ. ພາກັນຈີກເດີ ດຽວກູຊິໄປ ຫາກະສອບໃຫ້ເດີ. ປ້າ ຫຼາຍດີເນາະ. ກິນເຂົ້າກ່ອນ ຫຼາຍຜູ້ຫຼາຍຄົນຊ່ອຍກັນ. ຢ່າພາກັນຂວນເດີ. ໂອ້ ກ່ອນນະ ກ່ອນນະ. ມີອັນນ່າ ຕັ່ງເນາະຫຼະເນາະ ຕັ່ງຊິສູງນັ່ງແດ່ ຍໍ້ມານີ້ມັນກໍເມື່ອຍຄືວ່າແຫຼະ. ກະນັ່ງໃນນີ້ປຸ້ງ ມັນກະນັ່ງນີ້. ເບິ່ງເນາະ ທາງສາວນວນກໍຊິຊ່ອຍນ້ອງເພິ່ນກ່ອນ ພີ່ນ້ອງເອີຍ. ເນາະ ກ່ອນເນາະ ຫຼາຍຜູ້ຫຼາຍຄົນຊ່ອຍກັນ. ຕອນນີ້ເດ້ ຕອນນີ້ເດ້. ກະເປົາເຈົ້າອີກລະ. ສະບາຍດີເດີ ພີ່ນ້ອງເດີ ມາໃກ້ສາວເລີຍເນາະ ຜູ້ບ່າວເຮົານີ້ ບໍ່ມີມີດບໍ່? ໃຊ້ມີດ. ລະເອີຍ. ໂອເຄ ລູກພໍ່ເນາະ. ເປັນຫຍັງຕົວນີ້ບໍ່ແຕກ? ຫຍັງເນາະບາດນີ້ ນັ່ງຈີກັນໂພດບໍ່? ຊ່ອຍກັນຫຼາຍຜູ້ຫຼາຍຄົນເນາະ ຊ່ອຍແມ່ປຸ້ງກ່ອນ ຂ້ອຍກໍໄດ້ ຊິແທງຕາແມ່ປຸ້ງແດ່ບັດນີ້. ແມ່ປຸ້ງກໍຊິແທງຕາຂ້ອຍບັດນີ້ ມັນບໍ່ມີແນວເຕັງເນາະຫຼ້າເນາະ ວ່າຍາກ. ໄດ້ກະສອບໜຶ່ງ. ພວກເຂົາຕັ້ງຫົວເດ້ ເຂົ້າໄປໃນເລີຍໂຕ ບໍ່ມີແນວເຕັງມັນກໍຍາກແຫຼະ ປິວອະ. ເມື່ອຍຫຼາຍບໍ່ແມ່ປຸ້ງ? ແມ່ ຍັງຫຼາຍເຕີບເດ້. ແມ່ນເບິດ ແຕ່ວ່າຕາກແລ້ວ ແລ້ວກະເອົາມາສີກພີ່ນ້ອງເນາະ ຕຽມຫໍ່ເຂົ້າຕົ້ມ. ບໍ່ມີແລ້ວລະ ມັນຈະເຕະ. ເຈັບໃຈ ງັບເລີຍ ອັນນີ້ຫາອອກມາ. ໄດ້ລະ ລາວຢູ່ເຮືອນບໍ່? ລາວຢູ່ເຮືອນບໍ່? ຢູ່. ຢືມຖາດ ຢືມເອົາຄົກ ເອົາໝໍ້ໃຫຍ່ລາວເລີຍ. ຢູ່ເຮືອນ ແມ່ນໆ. ຄັນອັນນັ້ນກະມາ ເອົາໝໍ້ໃຫຍ່ໜ່ວຍດຽວ. ດີເລີຍສີກນີ້. ເຮັດບໍ່ໄດ້ແຕ່ງ ເອົາ ລໍ້ໄດ້ແຕ່ເອົາໜ່ວຍດຽວນະ ກັບຖາດນະ ຢືມເອົາລໍ້ຫັ້ນ ແລ້ວກໍຄົກໃຫຍ່ສາມສີ່. ເອົາ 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 ເອົາ. ຄົກໃຫຍ່ ເພາະວ່າຢ້ານລັກ. ໂອ້ ລົມແທ້ລົມວ່າ ພີ່ນ້ອງເອີຍເນາະ. ລາວກິນເຂົ້ານະ ລາວຊິເຂົ້າມາ ເຂົ້າເອີຍ ລາວກິນເຂົ້າກ່ອນ ນາງຈັ່ງຊິໄດ້ເອົາເງິນໄປມອບໃຫ້ເພິ່ນ ອັນເງິນທີ່ນ້ອງກະແຕຝາກໃຫ້ ຝາກໄປໃຫ້ເພິ່ນ ຖ້າໃຫ້ເພິ່ນໄດ້ແລ້ວ ເອົາ ລ້ານແມ່ ເດີ ເພິ່ນ ກໍເລີຍ ຝາກມາ ນາງກໍເລີຍໄປມອບໃຫ້ເພິ່ນ ເຮົາຕ້ອງໄດ້ໄປເຮືອນທີ່ບ້ານ ມອບຜ່ານເດ້ ເຂດການເງິນ ກໍມອບເງິນໃຫ້ ແຕ່ວ່າຝາກໄວ້ນະ ໃຫ້ນາງກໍແມ່ນຝາກໄວ້ ແຕ່ບັດນີ້ເຂົາຊິມາເຮັດບຸນແລ້ວ ເຮົາກໍມອບຄືນນີ້. ເງິນເທົ່າໃດຫະ? ເອີ ເງິນຫະ 20,000. ແມ່ນ ເງິນເພິ່ນຂາຍດິນນັ້ນແຫຼະ ແລ້ວເພິ່ນຝາກໄວ້ 20,000 ໄວ້ເຮັດບຸນ ເພິ່ນເວົ້າ. ແລ້ວບາດນີ້ເພິ່ນມາ ແບບປ້າເພິ່ນກໍມາແລ້ວ ເຮົາກໍມອບໃຫ້ເພິ່ນຄືນຫັ້ນນະ ແບບເຮົາເປັນຄົນຖືໄວ້. ແມ່ນ ແມ່ນ ເປັນເຄື່ອງຕິດປະແດກ ຍັງ ເພາະວ່າເຂົາມາແບບກະທັນຫັນເດ້ຈ້ະ. ໂອ້ ອ້າຍເຈົ້າກໍເຮັດເປັນເນາະ ນ້ອງຕຸກເນາະ ລາວກັບຜູ້ຊາຍ ມາກໍ 5-6 ໂມງແລງ ເຮັດຊ່ອຍເຕັມທີ່ ມັນກໍບໍ່ທັນໄດ້ເຮັດຫຍັງ. ລຳບາກເດ້ ນ້ອງຕຸກກໍນັ່ງເຮັດແບບນີ້ ຊ່ອຍນ້ອງເພິ່ນ ພີ່ນ້ອງເອີຍເນາະ ຈັກນິດຈັກໜ້ອຍ ເຮົາກໍໄດ້. ຄັນເຮັດກໍຖືວ່າແບບລົງໄປຕັ້ງຢູ່ໃນໂບດເລີຍ ແບບມັນເຮັດບໍ່ໄດ້ຢູ່ເຮືອນເຮົາ ອັນນີ້ແບບໄດ້ຢູ່ ບໍ່ມີອັນແນວໃສ່ເນາະລະ ບໍ່ໃສ່ກະຊາມໃຫຍ່ບໍ່ມີບໍ່? ເອີ ໃສ່ກະສອບເອົາ ຖືວ່າເຮັດຫຼາຍພໍສົມຄວນເດ້ພີ່ນ້ອງເນາະ ຫໍ່ເຂົ້າຕົ້ມກໍເປັນຮີດຄອງເພິ່ນນີ້ 100 ໂຄມວ່າຊັ້ນເນາະ ເປັນເຂົ້າຕົ້ມ 100 ໂຄມ ຫຼື 100 ຄູ່ຫັ້ນແຫຼະ ຖືວ່າຫຼາຍພໍສົມຄວນ. ໃຜສະເປັນຄົນໄປຫາໄປແຜ່ແຂກຄົນນັ້ນລະ? ເອີ ທາງອ້າຍນີ້ບໍ່? ໂອ້ ອ້າຍເຈົ້າກໍລັກຢູ່ເດ້ ສະລາວກໍໄດ້. ອ້າຍກົກໝູ່ ອັນນີ້ກໍໄປແຜ່ນຳເພິ່ນ ອັນນີ້ກໍໄດ້ ອ້າຍກົກ ເຮົາແບບ ຫຶ? ເຮົາບໍ່ມີເນາະ ບໍ່ແມ່ນບໍ່ ອ້າຍກົກອັນນີ້? ເອົາເອງເລີຍຊີ້ແຫຼະ. ຮະ? ຄັນວ່າແບບ ບໍ່ແມ່ນ ມີອ້າຍກົກອີກ ຜູ້ດຽວນີ້. ໂອ້ ຫາເຂົ້າຫານ້ຳມາກິນນີ້. ໂອ້ ເຮັດທັງຄືອ້າຍເຈົ້ານັ້ນລະເອີຍ ງ່າຍນະ ແລ້ວເອົາມີດແຫກໂລດນີ້ ສະບາຍແບບນີ້. ໂອ້ ແບບບໍ່ຂາດບໍ່ຫຍັງເລີຍແບບ ຄັກແລ້ວ. ແບບນີ້ສະບາຍເດ້ແບບ. ເຮັດບຸນເຮັດທານເນາະ ເພື່ອຊິໄດ້ຄືວ່າແຫຼະ. ໂອ້ຍ ເພື່ອຊິເປັນບຸນ. ໄປບໍ່ໄດ້ ມັນທຸກ ຕ້ອງກະກຽມຫຼາຍສິ່ງຫຼາຍຢ່າງ. ແລ້ວກໍແຕ່ນນີ້ບັດນີ້. ຖືວ່າຍັງດີເນາະ ມີເອື້ອຍນາງລາວຊ່ອຍໃກ້ໆກັນ. ກໍພໍໄດ້ ອັນເອື້ອຍລາວນີ້ເຕັ້ນແລ່ນຄອຍ ມັນແຕກຫຼາຍເນາະ. ມັນໜ້າລົມເດ້ ມັນໜ້າລົມ ໜ້າອັນນັ້ນ ມັນກໍແຕກຄືວ່າແຫຼະ. ພໍຢູ່ທີ່ບໍ່ຍັງແຕກເອົາອີກບໍ່? ເພາະວ່າໄປຖາມເພິ່ນໃໝ່ແລ້ວ ເພິ່ນວ່າຄັນວ່າມັນບໍ່ໄດ້ 100 ກະ 10 ເປັນ 10 ກະເອົາ ເພິ່ນວ່າ. ຢ່າມັນໃຫ້ມັນຍາກ ເຮົາໄປເຮັດໄປຕາມມັນຍາກເນາະ. ໂດຍ ສ່ຳໄດ້ສ່ຳມີ. ແມ່ນໆ. ເຮັດຫຍັງກັບເຈົ້າ ຂ້ອຍຫັ້ນກໍບໍ່ແມ່ນວ່າອັນນັ້ນດອກ ຂ້ອຍບັດມີເອື້ອຍມີນ້ອງຫຼາຍຄົນ ເຂົ້າໄປຕອງກັນຫ້າຫົກຄົນ ເຂົ້າໄປຕອງ ບັດພີ່ນ້ອງຫຼາຍຄືວ່າແຫຼະ ພີ່ນ້ອງຂ້ອຍເອງແດ່ ມີພີ່ນ້ອງຫຼາຍກໍດີ ເວລາເປັນວຽກເປັນງານ ແມ່ນ ຊ່ອຍກັນສາມັກຄີກັນແລ້ວໄວ ແມ່ນ ບັດຫາຄົນໃນບ້ານແບບສ່ຽວແບບໝູ່ຄູ່ເຮົາຫັ້ນນະ ຄົນຮູ້ຈັກ ແມ່ນ ເຂົາກໍຊ່ອຍກັນ ແມ່ນລະວ່າເຮົາໄປຫາເຂົາ ອັນນີ້ເຂົາກໍເຂົາຊິໄປຫາຜູ້ໃດເນາະ ເດັກນ້ອຍ ບໍ່ມີຜູ້ໃດເນາະ ເຂົາກໍບໍ່ຈັກທາງຫາແຫຼະ ກໍມີແຕ່ມາຫາເຮົາຜູ້ຄົນຕິດກັນແບບນີ້ແຫຼະນີ້. ໃກ້ຄຽງກັນເນາະ ເປັນແນວໃດ ເຂົາກໍບໍ່ຈັກທາງຫາ ຊ່ອຍກັນໄປ ເຂົາກໍຂາດຜູ້ເພິ່ງພາອາໄສ ແຕ່ແມ່ຜູ້ໜຶ່ງແຫຼະເນາະ. ລົມແທ້ລົມວ່າ ຊິໄດ້ໄປຫາລາວອີກແລ້ວນີ້ ໄປຊະເນາະບາດ. ໄປນຳຄົນ ໂອ້ ເພາະວ່າເຮົາເອົາເງິນມາມອບໃຫ້ເຂົາ ເພາະວ່າມັນໄດ້ເຊັນກັນເດ້. ໂອ້ ໂອ້ ເມື່ອຂ້ອຍຮັບນັ້ນກໍມີຜູ້ບ້ານກັນຈັດຕັ້ງມາເຊັນ. ບັດນີ້ເຊັນມອບບັດນີ້ ແມ່ນ ແບບວ່າເຊັນວ່າ ນາງໆໄດ້ຮັບເງິນເຂົາຝາກໄວ້ ແລ້ວກໍຈຳນວນເດືອນ 12 ນີ້ເຂົາມາເອົາເງິນອອກມາກໍຕ້ອງໃຫ້ມາຢູ່ນີ້ອີກຄືເກົ່າ. ໂອ້ ບັດຍາມເຊັນອອກກະ ແມ່ນ ໄປເຊັນ ແມ່ນ ເຊັນເຂົ້າເຊັນອອກເນາະ ຄືເກົ່າ. ມອບນັ້ນແຫຼະ ໄປຫາເຂົາ ໂດຍ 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 ເອົາໄປວຽກເຈົ້າເອີຍ. ໄປຕອງກະນັ້ນ ສ່ວນຫຼາຍເຕີບ ຍັງຫຼາຍເຕີບເລີຍເນາະ ພີ່ນ້ອງເອີຍເນາະ. ທາງແມ່ວ່າໃຫ້ລູກເຮົານະ ທີ່ມາພິງຫັ້ນແລ້ວເຮົາຊິຈູດເດີ ຄັນປ້າເທີທີ່ກໍຢ້ານຖ້ວມເດ້. ນ້ອງຕຸກນອນໃສສະຫຼະມື້ແລງນະ? ເຮືອນເອື້ອຍຜູ້ທີ່ລາວເປັນແມ່ຮ້າງຫັ້ນບໍ? ໂອ້ ໜາວຊ່ຳເນາະລະເອີຍ. ໂອ້ຍ ມັນຊິບາດມື. ເຫັນມີດນະຢ້ານນະນ້ອງກໍໄດ້. ດຽວມີດ ຢ້ານນະເນາະ. ໃຫ້ພໍແລ້ວບາດນີ້ ຍັງເກັບໄວ້ອັນກະສອບ. ໃກ້ກັນເນາະກັບເຮືອນນີ້ນາງ ເຮົາກໍຊ່ອຍທາງນ້ອງເພິ່ນເຕັມທີ່. ຫຼາຍຢູ່ເນາະ ເຂດນ້ອຍ ເຂດນ້ອຍ ໃຫ້ງົວເດ້ເນາະລະ ກ້ານມັນຂ້ຽວ ລະວັງເດີມີດເດີ ຢ່າເຕະນະ. ອ້າຍເປັນຄົນແຫກ ນ້ອງເປັນຄົນຂົນ ງ່າຍ ມີດແຫກໂລດ. ທາງອ້າຍຢູ່ບ້ານເຮັດວຽກຫຍັງຊະນີ້ ອ້າຍນ້ອງແຕງ? ບໍ່ໄດ້ເຮັດຫຍັງ ມີແຕ່ໄປກ່ຽວເຂົ້າແລ້ວ ແລ້ວກໍເຂົາເຈົ້າຈ້າງຕານ້ອຍກໍໄປ. ຄິດຢາກໄປໄທບໍ່ນ້ອງ? ລູກເມຍກໍຍັງບໍ່ທັນມີໄປໄທ ໄທກວດໄປຈັກ. ບໍ່ໄປແລ້ວນະ ບໍ່ມີ ເງິນບໍ່? ບັດນີ້ແຫຼະ. ໂອ້ ຢາກໄປຢູ່ແມ່ນບໍ່? ໂດຍ ແຕ່ຕິດບັນຫາຕົງທີ່ວ່າບໍ່ມີບັດ ບໍ່ມີເງິນເຮັດບັດ. ແມ່ນ ຄ່າລົດຄ່າລາງເນາະ. ຖືວ່າແຕ່ລະມື້ນັ້ນແບບວ່າຊ່ອຍຕົວເອງຫາເງິນຊື້ເຂົ້າຊື້ນ້ຳ. ເຂົ້ານ້ຳຊ້ຳປາເດ້ສະນ້ອງ ຈະກິນຢູ່ໃສ ຈະຢູ່ຜູ້ດຽວ? ໄປຊ່ອຍພໍ່ໝານເພິ່ນເພິ່ນມາ. ໂອ້ ເປັນພີ່ນ້ອງດຽວກັນບໍ່? ບໍ່ ຄົນຮູ້ຈັກ ຮັກເອີ ຮັກແພງ ບ້ານໃກ້ເຮືອນຄຽງເນາະ. ໂອ້ ລາວມີນາຊັ້ນເນາະ ອ້າຍໝານ. ເຮັດນາຊ່ອຍລາວບໍ່? ກ່ຽວເຂົ້າໃຫ້ເພິ່ນ. ໂອ້ ເພິ່ນໃຫ້ເຂົ້າຈັກສອບ? ສອງສອບ. ໂອ້ ນາກໍບໍ່ໄດ້ຫຼາຍດອກ ເຂົ້າ 30 ສອບ. ເອີໆ ຊ່ອຍໄປນີ້ກໍ ຊ່ອຍໄປພໍໄດ້ກິນເນາະລະ. ເຮັດແນວໃດເນາະ ຄືວ່າຊິໄປໄທກໍໄປບໍ່ໄດ້ເນາະ ລາວວ່າບໍ່ມີເງິນເຮັດບັດເດີ ທາງທີ່ກຳລັງມີເງິນມີຄຳນີ້ ຕັ້ງຫຼັກຕັ້ງຖານໄປເຮັດວຽກຫາເງິນຫາຄຳຢູ່ໄທໄດ້ເນາະ. ແມ່ນ ຫາເງິນຫາຄຳມາເຮັດເຮືອນເຮັດຊານເນາະ. ແມ່ນ ບັດນີ້ຫັ້ນເຈົ້ານະຢູ່ເຮືອນຫຼັງນີ້ບໍ່ເນາະ? ແມ່ນ ກະຊິຢູ່ຮອດມື້ໃດຊະບັດນີ້ວ່າຂາຍໃຫ້ເພິ່ນໄດ້? ແລ້ວເພິ່ນໃຫ້ຢູ່ມື້ໃດກໍໄປ ມື້ໃດກໍໄປແລ້ວ. ເພິ່ນໃຫ້ໄປມື້ໃດກໍໄປ ເຮົາກໍເນາະ. ແມ່ນ ຕອນນີ້ກໍອາໄສເຮືອນຫຼັງເກົ່າຢູ່ກ່ອນເນາະ. ຜູ້ດຽວໄປ ອ້າວ ບໍ່ໜາວບໍ່ນີ້? ນ້ອງລາວກໍສູ້ ຢູ່ເດ້ເນາະ ເຮັດຫາຫຍັງ ແຕ່ວ່າບໍ່ຄືກັນເນາະກັບນ້ອງອັນນັ້ນ ແຕ່ນ້ອງເຕວ່າຄືແມ່ບໍ່? ເພາະວ່າຜູ້ຊາຍນີ້ຄ້າຍໆຢູ່ກັບນ້ອງເຕ ແຕ່ວ່າຜູ້ຕຸກນີ້ບໍ່ໄດ້ຄືຜູ້ໃດ ບໍ່ ຕຸກເຮົາກໍເຮັດວຽກເບິດມື້ເລີຍເນາະ ແມ່ປຸ້ງເຮົາມື້ນີ້ກໍໄດ້ ອົດເອົາເດີອີ່ຫຼ້າເດີ ເມື່ອຍບໍ່ຕຸກ ສູ້ໆ ເອີຍ ເຮັດໄດ້ໄດຊະເນາະ ເມື່ອຍແນ່ແຫຼະເນາະ ເພາະວ່າແນວວຽກ ອົດເອົາລະ ດຽວກໍວິດໄປ. ວ່າແດ່ເນາະ ລາວກໍຊາຍໂສດ ອັນນີ້ນ້ອງຂາຍແລ້ວກໍ ຄືວ່າແຫຼະ ຂາຍຈຳເປັນເຮັດບຸນນຳແມ່. ບໍ່ມາດອກ ສວຍສຸດ ເປັນແນວນັ້ນ ຫວາ ວຽກຂອງເພິ່ນເນາະ ເຮົາມີກັນກະຊ່ອຍກັນໄປຫຼາຍ. ຍັງດີໄດ້ເນາະ ແພງກັນ ເບິ່ງແຍງກັນລະເອີຍ ເຮັດໄດ້ເນາະ. ເຈົ້າອາຍຸຈັກປີແລ້ວຊະ? 22. ໂອ້ຍ ຍັງນ້ອຍຢູ່ 22 ປີ. ຄືວ່າກຳລັງຂຶ້ນເຂົ້າສູ່ຫຼັກສອງ ຊາວຂຶ້ນໄປພີ່ນ້ອງ. ກໍຍັງນ້ອຍຍັງໜຸ່ມ ຢູ່. ເຂົ້ານ້ຳຊາປາແລ້ວໜຶ້ງກິນເອງບໍ່ລະແຕ່ລະມື້? ບໍ່ ປະມານເພິ່ນໜຶ້ງແລ້ວກໍມີຄົນໄປຊ່ອຍວຽກເພິ່ນ. ຄືແຕ່ລະມື້ຫັ້ນຄືໄປຊ່ອຍວຽກປະມານ ແມ່ນ ມີວຽກກໍໄປ ບໍ່ມີແລ້ວກໍຢູ່. ຫາກິນຢູ່ພຸ້ນປະຈຳ. ໂດຍ. ໂອ້ ອາຍຸເນາະ ອາຍຸເຈົ້າລະ ມີບ່ອນເຮັດກໍເຮັດໄປລະເອີຍ ສູ້ໄປ ເຮັດແນວໃດຊະ. ມີບ່ອນຮັບບ່ອນເພິ່ງ ກໍຍັງດີເດ້ວ່າມີຜູ້ໃຫ້ເຮົາເຮັດເຮົາຫຍັງເນາະ ໄວ້ເຮັດໄປພໍໄດ້ກິນໄດ້ຫຍັງ. ໃສ່ນ້ອງນຸ່ງກໍຊິແດ່ເນາະ ໄປໃຜໄປມັນແຫຼະ. ນ້ອງຕຸກ ນ້ອງຕຸກກໍຢູ່ແຕ່ນ້ອງຕຸກແຫຼະ ພໍ່ກໍຢູ່ແຕ່ພໍ່ແຫຼະ ຕ່າງຄົນຕ່າງຢູ່. ພໍແລ້ວແຕ່ລະເທື່ອນີ້ ໄປຫາຕັດອ້ອຍເນາະ ສຳຄັນ. ລູກຫຼ້າບໍ່? ໂອ້ ປັດຮອດກ້ອງຂ້ອຍ. ຂ້ອຍກໍບໍ່ໄດ້ເຂົ້ານະ ຂ້ອຍກໍຕົ້ມແຕ່ ເຂົ້າແດ່. ຢ້ານບໍ່ລົມບໍ່? ຢ້ານບໍ່ລົມ ໂອ້ ຢ້ານບໍ່ລົມເດ້. ລົມກໍຊິຍັດໃສ່ດອກ. ນັ່ງລົງ. ໂຕຂ້ອຍໂຕອ້ວນເດ້ ຂ້ອຍຊິວ່າ. ເນາະ ຕອນນີ້ກໍກຳລັງພາກັນສີກໃບຕອງເນາະ ຫຼືວ່າເກັບໃບຕອງ ຢ້ານມັນຫ່ຽວເກີນເນາະ ພີ່ນ້ອງເນາະ. ຖ້າວ່າຫ່ຽວເກີນກໍຄືເວົ້າອັນໃດຫໍ່ຍາກເນາະ. ເປັນມື້ວັນເສົາຕິຫຼະ ອັນວ່າຫໍ່ມື້ອື່ນນີ້ບໍ່? ໂອ້ ມື້ອື່ນຫໍ່. ມືແຈກ ມືແຈກ. ເມືອບໍ່? ເອົາເມືອແທ້ເຮີ້ຍ. ຢູ່ນຳກັນກ່ອນເປັນຫຍັງຫັ້ນນະ. ຢູ່ນຳກັນກ່ອນຈັ່ງເມືອ. ພໍໄດ້ລົມໄດ້ໂອ້ລົມກັນເນາະ. ຟັງແດ່ອ້າຍເວົ້ານະ ເຂົ້າເມືອແທ້ວ່າ. ໂຢ ລາວມີຜົວຖ້າຢູ່ພຸ້ນເນາະ. ໂອ້ຍ ມີຄົນຢູ່ຕົກເຮືອນກໍໄດ້ ພວກຜັກ. ຈະຜັກຫ່ຽວບໍ່? ປານ ປານ ເຂົາຢູ່ເຮືອນຢູ່ ເຂົາບໍ່ໄດ້ ເວົ້າ ຕາຍ ຕາຍ ຫົດກໍຫ່ຽວແຫຼະເນາະ. ເຂົາບໍ່ຫົດກໍບໍ່ຕ້ອງໃຫ້ເຂົາເກັບ. ກໍຫ່ຽວແລ້ວ ຄືເວົ້າຫັ້ນແຫຼະ. ເອົ້າ ໃສ່ກະສອບ. ຮຽບຮ້ອຍ. ເດີ ໄປແອບຊິບໆກັນນະ. ໄດ້ມາຢູ່ບໍ່ນ້ອງ? ຢືມໄດ້ຢູ່ບໍ່? ເພິ່ນຍັງຢູ່ໃນຫ້ອງນ້ຳ. ໂອ້ ໄປຢືມຫຍັງແດ່ນັ້ນນະ? ສາກ ສາກ ຢູ່ນະ ສາກ ຢ່າງຕ້ອງຢືມເພິ່ນກ່ອນເນາະຫຼະເນາະ. ຢູ່ວັດບໍ່ມີບໍ່ລະ? ອອກໄປຫາ ກໍຢືມນຳເພິ່ນ. ສາກ ບໍ່ ຄັນວ່າອັນຄື ສາດ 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 ແມ່ນວ່າຄັນວ່າບໍ່ມີອະ ລົງໄປຢືມຢູ່ວັດນັ້ນ ຢູ່ ລົງໄປຢືມຢູ່ວັດ ສາດ ໃສ່ສາກນະ ສາກນະ ສາກກໍມີຢູ່ ສາກກໍມີຢູ່. ໂອ້ຍ ສາດຕ່ຳລາວບັກຫຼາຍໆນະ. ເອົາ ໃຄດອກ ຊ່ອຍກັນເລັກໆນ້ອຍໆເນາະ. ຮຽບຮ້ອຍ ລູກ ເວົ້າລູກເວົ້າລີບໄປແລ້ວບາດນີ້. ອ້າວ ບໍ່ໃຫ້ຢືນໃກ້ກັນແຮງປົບບາດນີ້ ຕາຍແລ້ວ. ນີ້ຫັ້ນລູກຊາຍເຈົ້າບໍ່ຢືນຄຽງຂ້າງຊ້ຳບາດ. ແມ່ຍ່າບໍ່ນີ້? ເອີ ແມ່ຍ່າອະນາຄົດ ແມ່ເຖົ້າຊີ້ດອກ. ໂອ້ຍ ເນາະ ຫົວກັນໄປນະພີ່ນ້ອງເອີຍ. ເກັບບາດນີ້ເນາະ ບັກ ບັກ ກຽມ ໄດ້ຈັກກະສອບ ສອງກະສອບໄດ້ບໍ່? ໄດ້ຢູ່ເນາະ ຍັງບໍ່ເຕັມ ເປັນຄືໄປຂີ້ ມັນຄືໄປໄວ້ ສາວກັນ ເນາະ ວ້າວ ສາວ ຫິມາຫຼ້າ ຫິມາ ເອື້ອຍເອົາຮູບກ່ອນ ລືມວ່າ. ເອົາ ໂອເຄ ອີ່ຫຼ້າ ເກັບກັບປ້າເດີບາດນີ້ເດີ ຢູ່ດີມີແຮງ ຄອດງ່າຍໆເດີ. ສະບາຍດີ FC ປ້າດົງ ໂດຍ ເອົາກັບປ້າເດີ ນ້ອງແຕເດີ. ໂດຍ ສະບາຍດີ. ໂອເຄ ພໍ່ແມ່ພີ່ນ້ອງເອີຍເນາະ ກະຊິປະມານນີ້ລະເນາະ ທາງເຮົາກະໄດ້ມາຣີວິວເນາະ ໄດ້ມາເຜີຍແຜ່ເນາະ ຄືວ່າມື້ວັນທິດເນາະ ເປັນມື້ບຸນບ້ານນ້ອງແຕເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະຄືກະກຽມສິ່ງຂອງອຸປະກອນຕ່າງໆເນາະ ເຄື່ອງໃຊ້ ຫຼືວ່າຕຽມເຮັດບຸນເຮັດຫຍັງນຳແມ່ເພິ່ນຫັ້ນລະເນາະ ທີ່ວ່າລ່ວງລັບໄປ ພໍ່ແມ່ພີ່ນ້ອງເອີຍ. ເປັນມື້ວັນເສົາມື້ອື່ນນີ້ເນາະ ທາງນ້ອງເພິ່ນກະຊິໄດ້ຫໍ່ເຂົ້າຕົ້ມ ພໍ່ແມ່ພີ່ນ້ອງເອີຍເນາະ. ຫໍ່ເຂົ້າຕົ້ມ ແຕ່ກະກຽມຄືເກົ່າຫັ້ນລະເນາະ ເພາະວ່າຍັງຫຼາຍສິ່ງຫຼາຍຢ່າງ ນ້ອງເພິ່ນກະຍັງບໍ່ຄົບ ພໍ່ແມ່ພີ່ນ້ອງເອີຍ. ເອົາ ຈັ່ງໃດມື້ນີ້ເນາະ ພໍ່ແມ່ພີ່ນ້ອງເອີຍ ທາງສາວນວນກະຊິໄດ້ຂໍຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ໄປພົບໄປພໍ້ກັນຄລິບໜ້າເນາະ ຂໍກ່າວຄຳວ່າສະບາຍດີ.